າຍດີ, ຂ້າພະເຈົ້າຊື່ ຈານທອງວິນ ຈະມາສຳພາດເຕັກນິກການລ້ຽງໄກ່ ແລະ ການໃຫ້ອາຫານແບບໃດ ໄກ່ຈຶ່ງຈະເລີນເຕີບໂຕ ແລະ ບໍ່ເປັນພະຍາດ, ເຮົາຈະປ້ອງກັນແນວໃດ? ເຮົາຈະໄປຟັງການສຳພາດຂອງນັກສຶກສາປະຈຳຟາມກັນເລີຍເນາະ. ສະບາຍດີເນາະ, ອັນນີ້ຊື່ບຸນກອງເນາະ, ຊື່ວ່າເຮັດວຽກຢູ່ເຕັກນິກຟາມການລ້ຽງໄກ່ເນາະ. ທຳອິດເຮົາຈະໃສ່ຮຳເນາະ, ເຮົາໃສ່ຮຳລົງໄປ ມັນສອງເປົາ ຫຼືວ່າສາມເປົາ ກໍເປັນການດີເນາະ. ອັນນີ້ແມ່ນໄກ່ຂອງແມ່ພັນ, ເຮົາຈະໃສ່ຮຳຕົວນີ້ເນາະ, ແລ້ວກໍເຮົາຈະມີຮາງໃສ່ນ້ຳ ແລ້ວກໍຮາງອາຫານ. ແລ້ວກໍວິທີການໃຫ້ອາຫານກໍງ່າຍໆເນາະ, ມັນຈະມີຮຳ ແລ້ວກໍສາລີ ແລ້ວກໍຫົວອາຫານມາປະສົມບົດເຂົ້າກັນໃຫ້ລະອຽດເນາະ, ແລ້ວເຮົາກໍມາໃຫ້ ເອົາມາ ວິທີການໃຫ້ອາຫານຕົວນີ້ກໍແບບ ເຮົາກໍເບິ່ງຕາມໄກ່ເຂົາກິນໜ້ອຍກິນຫຼາຍນະ, ເຮົາໃສ່ທຳອິດ ເຮົາສັ່ງຢູ່ຊິງກ່ອນເນາະ ປະມານ 2 ໂລນີ້ໄປໃສ່. ຄັນວ່າເຮົາກໍເບິ່ງຕາມແຕ່ລະຄັ້ງ ວ່າແຕ່ລະຄາບໄກ່ມັນກິນ, ຄັນວ່າກິນຫຼາຍເຮົາກໍເພີ່ມຂຶ້ນ, ຄັນວ່າມັນກິນໜ້ອຍເຮົາກໍປັບຕັດອາຫານລົງ. ການປ້ອງກັນມັນເນາະ, ປ້ອງກັນການລະບາດຂອງພະຍາດຕົວນີ້ເນາະ, ເຮົາຈະມີຢາເຕຕາເນາະ, ເຮົາຈະປະສົມກັບອາຫານເລີຍເນາະ, ບາງຄາບໜຶ່ງຕໍ່ 8 ເມັດເນາະ, ຢາເຕຕາ ເຮົາຈະປະສົມກັບອາຫານ.